ແລະແບບວ່າຄົນແບບທີ່ເຮົາຄຸຍ ເຂົາເຈົ້າເຫັນຄລິບເຮົາສຳພາດໃໝ່ ເພິ່ນບໍ່ໄດ້ວ່າແນວໃດບໍ່? ສາວເຄ້ກ ຮັບ ໂດຍ ຂອບໃຈເດີ. ໂດຍ. ໂອ້ຍ ຫິວ. ຖືໄວ້. ເປັນແນວໃດຄວາມຮູ້ສຶກບາດນີ້? ໂດຍ ຂອບໃຈເດີ. ຂອບອົກຂອບໃຈຫຼາຍໆເນາະ ຄົນທີ່ໃຫ້. ດີໃຈແຮງ. ໂດຍ ດີໃຈ ດີໃຈແຮງເນາະ. ໂດຍ ຈັ່ງວ່າແບບຄັກ. ສະບາຍດີ ສະຫວັດດີ FC ເບິດທຸກຄົນເດີ. ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືຢູ່ຕ່າງປະເທດ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວເດີ. ເປີດພາບມາມື້ນີ້ກໍຢູ່ທົ່ງໄຮ່ທົ່ງນາຂອງສາວເຄດເພິ່ນເນາະ. ມື້ນີ້ທາງສາວບຸນປຽງເອງກໍໄດ້ຮັບໜ້າທີ່ໃຫ້ເປັນສະພານບຸນໃຫ້ອີກແລ້ວທຸກຄົນເອີຍ. ຫຼັງຈາກທີ່ວ່າມື້ນັ້ນໄດ້ມາຖ່າຍທຳ ຫຼືວ່າມາສຳພາດເພິ່ນເນາະ, ກໍເປັນຄລິບເປີດໃຈແດ່ ແລ້ວກໍຄລິບເລົ່າ ຊິວ່າໃນຊີວິດຂອງເພິ່ນ ກໍເລີຍແບບວ່າ ຊິວ່າໃດກໍມີທາງຜູ້ໃຫຍ່ໃຈດີເນາະ ຢູ່ທາງອາເມລິກາ ເພິ່ນໄດ້ເຫັນຄລິບ ແລ້ວກະຮູ້ສຶກວ່າຊິວ່າດູຕົນເນາະ ຢາກຊ່ວຍເຫຼືອທາງສາວເຄດເພິ່ນ. ມື້ນີ້ທາງສາວບຸນປຽງກໍເລີຍໄດ້ເຂົ້າມາຫາເພິ່ນອີກລອບເນາະທຸກຄົນ, ກໍເປັນສະພານບຸນໃຫ້ເພິ່ນຫັ້ນແຫຼະ. ກໍໄດ້ນຳເງິນຈຳນວນ 200 ດອນລາ ມາໃຫ້ທາງສາວເຄດເພິ່ນໃນມື້ນີ້. ຊ່ວຍໃນການ ຊິວ່າໃດ ຊ່ວຍ ຊິວ່າໃດ ສ່ຳຊ່ວຍໄດ້ເນາະ ກໍແລ້ວແຕ່ເພິ່ນຊິໃຊ້ຈ່າຍ. ໂດຍ ແນວໃດກໍຂອບໃຈອ້າຍເພິ່ນຫຼາຍໆເດີເນາະ ທີ່ໃຫ້ທາງສາວບຸນປຽງເປັນສະພານບຸນໃຫ້ໃນມື້ນີ້. ຂໍໃຫ້ອ້າຍຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີເດີ, ທຳມາຄ້າຂາຍອີ່ຫຍັງເນາະ ກໍຂໍໃຫ້ຂຶ້ນໃຫ້ເກີນ, ຂໍໃຫ້ລ່ຳໃຫ້ລວຍກວ່າເກົ່າເດີອ້າຍເດີ. ເງິນໄຫຼນອງທອງໄຫຼມາຫຼາຍໆກວ່າເກົ່າ. ຂໍໃຫ້ເຈົ້າຈະເລີນຮຸ່ງເຮືອງເນາະ ໃນໜ້າທີ່ການງານ ຫຼືວ່າທຸກໆຢ່າງທີ່ອ້າຍເຮັດ. ໂດຍ ສາທຸ. ບັນຍາກາດຢູ່ນາເພິ່ນກໍຊິເປັນປະມານນີ້ເດີ. ໂດຍ ມີແຕ່ວ່າທາງເຮົາກໍຊິໄດ້ແທນນາມໃຫ້ເພິ່ນວ່າຜູ້ໃຫຍ່ໃຈດີເນາະ ເພາະວ່າເພິ່ນເອງກໍບໍ່ປະສົງອອກຊື່ອອກສຽງຫັ້ນແຫຼະ. ເປັນຜູ້ໃຫຍ່ໃຈດີທາງອາເມລິກາພຸ້ນແຫຼະທຸກຄົນເອີຍ. ໂດຍ ໃຫ້ເພິ່ນຈະເລີນ ຈະເລີນ. ນາເພິ່ນມີຕົ້ນໝາກກະທັນອີກເດ້ທຸກຄົນ, ໝາກດົກແທ້ດົກວ່າເນາະ. ໂອ້ ກະທັນນ້ອຍເດ້. ເປັນດິນໄຮ່ດິນນາ ດິນດອນຕອນຫຍ້າເພິ່ນ ກວ້າງພໍສົມຄວນເນາະ, ລົງໄປພຸ້ນແຫຼະ ສຸດເລີຍ. ສະບາຍດີ. ໂດຍ ສະບາຍດີ. ໂດຍ ເປີດພາບມາຢູ່ກັບສາວເຄດ ຍາມກຳລັງຊິແລງໆເນາະ. ໂດຍ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນມື້ນີ້? ມື້ນີ້ກິນເຂົ້າກັບໝົກປາ. ໂອ້ ເປັນແນວໃດ ແຂນຄືວ່າມີອັນອີ່ຫຍັງ? ວ່າສາວເຄດ ແຂນບໍ? ແຂນຈະເປັນຫຍັງ? ໃສ່ນ້ຳຢາເດ້ ເຈັບຄໍ ເປັນບໍ່ສະບາຍນະ ເປັນໄຂ້ເດ້. ໂອ້ ຕັ້ງແຕ່ມື້ນັ້ນນະເນາະ. ໂດຍ ໂດຍ ໂດຍ. ກໍວ່າຢູ່ ສຽງແກ້ວຄືປົກກະຕິແລ້ວຕອນນີ້ ສະແດງວ່າມັນກໍດີຂຶ້ນແລ້ວຊັ້ນເນາະ. ໂດຍ ກໍດີຂຶ້ນຢູ່ ແຕ່ກໍບໍ່ຫຼາຍເນາະ ຍັງເຈັບຢູ່. ຂ້ອຍລືມສັງເກດວ່າສຽງເຈົ້າມັນກັບມາປົກກະຕິເນາະ. ມື້ນັ້ນຍັງແປກໆຢູ່ມື້ນັ້ນເນາະ. ໂດຍ ໂດຍ. ແລະໄປໃສ່ແລ້ວຮູ້ສຶກວ່າດີຂຶ້ນບໍ່? ກະຮູ້ສຶກວ່າດີຂຶ້ນຢູ່. ແຕ່ຍັງບໍ່ທັນເຊົາບໍ່? ແຕ່ກໍຍັງບໍ່ທັນເຊົານະ. ມັນເປັນແນວໃດ? ມັນເຈັບຢູ່ໃນບໍ່ ຫຼືແບບໃດ? ມັນເຈັບຂ້າງໃນເດ້ ເວລາກິນນ້ຳມັນກໍບໍ່ອັນນີ້ປານໃດ. ຍັງເຈັບຢູ່. ເຈັບແຕ່ຄໍນະ? ແມ່ນ ເຈັບແຕ່ຄໍ ແຕ່ວ່າໄຂ້ກໍບັນເທົາແລ້ວ. ໄປໃສ່ຢູ່ໃນບ້ານນີ້ບໍ່? ແມ່ນ ໃສ່ຢູ່ໃນບ້ານ. ໂດຍ ໂດຍ ກໍຄ່ອຍໆດີໄປເນາະ. ໂດຍ. ປະມານນີ້ ເພາະວ່າອາກາດກໍຄ່ອນຂ້າງວ່າປ່ຽນດຸແດ່. ແມ່ນ. ຫຼາຍຄົນວ່າສາວເຄດໄປກິນອັນຫຍັງ ເຫຼົ້າເບຍບໍ່ວ່າຊັ້ນເນາະ, ສຽງເພິ່ນຢ້ານວ່າກິນຫຼາຍເລີຍ ສຽງຈົນປ່ຽນ. ບໍ່ ບໍ່ໄດ້ກິນເນາະ ແມ່ນແບບ ເຮົາພັກຜ່ອນບໍ່ພຽງພໍນະ ແບບຂ້ອຍກໍໄປຈັດງານແມ່ເຖົ້າແດ່ນະ. ແມ່ນແຕ່ກີ້ພຸ້ນ. ແມ່ນ ອາດຊິເປັນ. ແຕ່ບໍ່ໄດ້ກິນດອກເຫຼົ້າເບຍນະ. ເຂົ້າດາວອັນ ເຂົ້າດາວບໍ່ໄດ້ກິນ ເຂົ້າດາວກໍຍັງບໍ່ເຊົາເດ້ ບໍ່ໄດ້ໄປໃສນະ ຢູ່ແຕ່ເຮືອນ. ສະແດງວ່າປີໃໝ່ປີນີ້ກໍຄືບໍ່ໄດ້ໄປຫຼິ້ນທາງໃດບໍ? ບໍ່ ບໍ່ໄດ້ໄປໃສເລີຍ. ອໍ ໂດຍ. ເປັນຈັ່ງໃດ ມີຜູ້ບ່າວທັກເຂົ້າມາຢູ່ບໍ່? ບໍ່ ຊິເປີດໃຈໃໝ່ ບໍ່ມີຈັກຄົນເລີຍ. ເວົ້າຫຼາຍຢາກອາຍເດ້ເນາະ. ບໍ່ມີຈັກຄົນເພິ່ນວ່າ. ແມ່ນ. ໂທ້ ກໍຄືວ່າແບບກັບຜູ້ຈົບຜູ້ງາມຢູ່ໄດ໋ເນາະ. ໂອ້ຍ ນີ້ກໍບໍ່ມີແລ້ວເນາະ ຄັນວ່າອັນນີ້ກໍງາມກໍເຮັດໄດ້ ເຂົາບໍ່ຖືກສະເປັກເຂົາເດ້ຊະ. ບາງເທື່ອງາມເຮົາຂີ້ຮ້າຍເຂົາກໍມີເດ້. ໂດຍ ກໍຄືອັນ ບໍ່ມີຫຍັງຄືບໜ້າ ບໍ່ມີໃຜອັນທັກມາເພີ່ມປະມານນີ້. ໂດຍ ແມ່ນແລ້ວ. ແລະແບບວ່າຄົນແບບທີ່ເຮົາຄຸຍ ເຂົາເຈົ້າເຫັນຄລິບເຮົາສຳພາດໃໝ່ ເພິ່ນບໍ່ໄດ້ວ່າແນວໃດບໍ? ບໍ່. ກະຊິວໆບໍ? ແມ່ນ. ໂດຍ ກໍບໍ່ເປັນຫຍັງເນາະທຸກຄົນເອີຍ ກໍຄ່ອຍເປັນຄ່ອຍໄປເນາະສາວເຄດ. ໂດຍ. ເປັນແນວໃດ ມີວາງແຜນວ່າແບບຈະກັບໄປຝັ່ງໄທອີກບໍ່ ຫຼືວ່າຊິຢູ່ລາວເລີຍ? ກະອາດຊິໄປເອົາເຄື່ອງ ແລ້ວກະອາດຊິກັບມາ ຫຼືວ່າຊິເຮັດງານກະຍັງບໍ່ຮູ້ ເພາະວ່າຕອນນີ້ຍັງແບບ ຍັງວຽກກະຍັງບໍ່ແລ້ວເດ້ ແລ້ວກະອັນເປັນອັນເຈັບໄຂ້ອີ່ຫຍັງກະຍັງບໍ່ທັນເຊົາຫັ້ນນະ ເລີຍຍັງບໍ່ໄດ້ຄິດ. ໂດຍ. ຍັງບໍ່ຮູ້ຊ້ຳວ່າຊິກັບໄປຝັ່ງໄທຕອນໃດເນາະ. ໂດຍ. ແຕ່ລະມື້ນີ້ເຮັດຫຍັງຊະ ເຮົາມາຢູ່ບ້ານນີ້? ຍັງບໍ່ໄດ້ເຮັດຫຍັງ ຂ້ອຍກະແບບເປັນໄຂ້ເປັນຫຍັງ ແລ້ວກະຍັງບໍ່ໄດ້ວາງແຜນຫຍັງເຮັດ ວ່າຊິເຮັດຫຍັງກະຍັງບໍ່ໄດ້ເຮັດເລີຍ. ຕື່ນມາແລ້ວກະຢູ່ເຮືອນ. ແມ່ນ. ຄ່ຳມາກະຢູ່ເຮືອນ. ໂດຍ. ບໍ່ໄປຫຼິ້ນໄປຫຍັງທາງໃດເລີຍບໍ? ບໍ່ ບໍ່ໄດ້ໄປໃສເລີຍເດ້ ຢູ່ແຕ່ເຮືອນ. ມີໃຜແດ່ຢູ່ເຮືອນເຈົ້າ? ຢູ່ເຮືອນມີແຕ່ພໍ່ກັບແມ່ ແລ້ວກະຂ້ອຍເອງ ສາມຄົນ. ນ້ອງຊາຍເດຊະ? ນ້ອງຊາຍໄປເຮັດງານຢູ່ໄທແລ້ວ. ໂດຍ. ກະມີທາງ FC ເນາະ ທີ່ວ່າເພິ່ນຄ້າງຄາໃຈເນາະ ເພາະວ່າທາງມື້ນັ້ນເຮົາກະໄດ້ມາຖ່າຍທຳ ແລ້ວກະເວົ້າເລື່ອງສາທຸບໍ່ໃຫ້ຮອດຫູຮອດຫາງເພິ່ນເນາະ ກະໄດ້ມີການຖາມເລື່ອງແມ່ຕູ້ບໍ ເຈົ້າວ່າ ຫຼືແມ່ເຖົ້າ? ແມ່ເຖົ້າຜູ້ເສຍຫັ້ນບໍ? ແມ່ນໆ. ໂດຍ. ແຕ່ຫຼາຍຄົນເພິ່ນກະຖາມ ບໍ່ແມ່ນຫຼາຍຄົນຊະເນາະ ມີຄົນໜຶ່ງທີ່ວ່າເພິ່ນກະຢາກຮູ້ເນາະວ່າ ເປັນຫຍັງຄືແບບໃຫ້ເພິ່ນໄປຢູ່ດິນເຂົາເຈົ້າຫັ້ນນະ ແບບວ່າດິນລູກດິນເຕົ້າ ຫຼືວ່າດິນເພິ່ນເອງບໍ່ມີບໍ່ຫັ້ນນະ ຄືບໍ່ໃຫ້ເພິ່ນຢູ່ປະມານນີ້. ອັນທີແລກນັ້ນຂ້ອຍກໍຢາກໃຫ້ລາວມາຢູ່ພີ້ນະ ແຕ່ລາວບໍ່ຢູ່ເດ້. ລາວເລີຍຢາກໄປຢູ່ນຳອັນລູກສາວຫຼ້າລາວ ນ້ອງຂອງແມ່ຂ້ອຍນະ ແລະລາວຢາກໄປຢູ່ແຫຼະ ຂ້ອຍເວົ້າວ່າ ຂ້ອຍຖາມລາວວ່າ ອັນ ຢູ່ແບບໃດ ຢູ່ຫ້ອງເຊົ່າບໍ່? ແຕ່ກີ້ນະລາວຢູ່ແບບເປັນບ້ານເຊົ່າຫັ້ນນະ. ແບບວ່າເຊົ່າເຂົາເຈົ້າຢູ່ຫັ້ນນະ. ກໍເລີຍເອົາໄປເອົາມາແລ້ວ ຂ້ອຍກໍບໍ່ຮູ້ຈັກສາຍປາຍເຫດດອກ ເພາະຂ້ອຍກໍບໍ່ໄດ້ຢູ່ບ້ານເດຊະ ແລ້ວຂ້ອຍກໍບໍ່ໄດ້ຖາມບໍ່ໄດ້ຫຍັງລາວເລີຍ ແລະຕອນລາວໂຊລາວຫຍັງໜັກເດ ຈັ່ງໄດ້ຮູ້ວ່າລາວນະ ແບບໄປຂໍເຂົາເຈົ້າຢູ່ຫັ້ນນະ ແບບບໍ່ແມ່ນດິນເຊົ່າ ແບບໄປຂໍເຂົາຢູ່ລ້າໆ ແລ້ວເຂົາໃຫ້ຢູ່ນະ ເຂົາປຸກເຮືອນນ້ອຍໃຫ້ຢູ່ ແລ້ວຂ້ອຍກໍເສຍໃຈແຮງເດ້ ແບບວ່າລາວບໍ່ມາຢູ່ນຳເຮົານະ. ທີ່ແທ້ເຮົາກໍຕ້ອນຮັບລາວຢູ່ ແຕ່ວ່າລາວບໍ່ຢາກມາຢູ່ນຳເຮົານີ້ຊະ. ໂອ້ ຊວນແລ້ວບໍ? ແມ່ນ ທີ່ວ່າ ຊວນແລ້ວ ແຕ່ວ່າເພິ່ນບໍ່ຢາກມາຢູ່ ເພິ່ນບອກວ່າ ອັນບ້ານຢູ່ ຂ້ອຍຢູ່ມັນແບບເປັນແບບນອກເນາະ ມັນແບບມັນງຽບຫັ້ນນະ. ມັນບໍ່ໄດ້ຢູ່ຄຶກຄື້ນເດ້. ໄປຢູ່ຕົວເມືອງແຫຼະ ແບບຄົນມັນກໍຫຼາຍ ຫຍັງຈັ່ງຊີ້ນະ ແບບລາວຈະໄປຫຼິ້ນໄປຫຍັງນຳໝູ່ມັນກໍງ່າຍເດ້. ລາວລະເປັນແນວນັ້ນ ລາວຄິດແນວນັ້ນຫັ້ນນະ. ໂດຍ ຄິດແບບວ່າຢາກໄປຫຼິ້ນໄປຫຍັງນຳໝູ່ມັນກໍງ່າຍນະ ມາຢູ່ພີ້ມັນງຽບນີ້ ລາວກໍເລີຍບໍ່ຢາກຢູ່. ຂ້ອຍກໍເສຍໃຈຢູ່ວ່າທີ່ລາວບໍ່ມາຢູ່ພີ້ຫັ້ນນະ. ຄືແບບວ່າ ອັນທີ່ວ່ານ້ອງສາວແມ່ ແບບເພິ່ນບໍ່ໄດ້ມີດິນດອນຕອນຫຍ້າທີ່ເປັນຂອງເພິ່ນບໍ່ຊະ? ບໍ່ ເພິ່ນບໍ່ໄດ້ມີຫຍັງສົມບັດຂອງເປັນຂອງເພິ່ນເອງເດ້ ແບບເພິ່ນກໍຫາເຊົ້າກິນຄ່ຳເດ້. ແບບຄ້າຍໆຄືກັບຂ້ອຍນີ້ແຫຼະ ແບບວ່າເຮັດງານໄດ້ກໍພໍແຕ່ໄດ້ກິນຫັ້ນນະ. ແບບບໍ່ໄດ້ມີສົມບັດມີຫຍັງ ແລ້ວກໍບໍ່ໄດ້ສ້າງສາຫຍັງໃຫ້ຄົນຕົວເອງຫັ້ນນະ. ແລ້ວກໍສົມບັດຂອງແມ່ເອງກໍບໍ່ໄດ້ມີເນາະ ປະມານນີ້ບໍ? ຂອງອັນແມ່ເຖົ້າຂ້ອຍເອງກໍບໍ່ມີ ແບບວ່າລາວມີແຕ່ກີ້ກໍແບບລາວຂາຍກິນມີຫຍັງ ແບບໃຊ້ຈ່າຍມີຫຍັງກັບລູກລາວເອງຫັ້ນນະ. ແຕ່ກັບແມ່ຂ້ອຍລະ ແມ່ຂ້ອຍກໍບໍ່ໄດ້ຮູ້ຈັກເດ້ ມີແຕ່ວ່າເພິ່ນເວົ້າກັນເອງຫັ້ນນະ ແບບແຕ່ກີ້ລາວຢູ່ນຳກັນຫຼາຍຄົນເດ້ກັບລູກລາວນະ. ແລ້ວກັບນ້າສາວຜູ້ໜຶ່ງຜູ້ລາວເສຍນະ ແຕ່ກີ້ລາວຢູ່ກັບຜູ້ລາວເສຍນະ ຄືໃບອັນສຳມະໂນແມ່ລາວກໍມີເດ້. ອັນນີ້ໃບສຳມະໂນລາວກໍບໍ່ມີ ແບບລູກຜູ້ນັ້ນເສຍແລ້ວກະ ແບບລູກເຂີຍເມຍລາວກໍຂາຍເຮືອນຂາຍຫຍັງເບິດເລີຍເດ້. ແບບວ່າລາວກໍມີຄອບຄົວໃໝ່ຫຍັງຈັ່ງຊີ້ນະ ແບບແມ່ເຖົ້າແມ່ຫຍັງຂ້ອຍກໍບໍ່ມີບ່ອນຢູ່ເລີຍ. ທີລາວກໍອາໄສລູກຢູ່ ຄ້າຍໆຄືກັນກັບຂ້ອຍກັບແມ່ຂ້ອຍຢູ່ນຳກັນຈັ່ງຊີ້ນະ. ໂດຍ. ແບບວ່າຢູ່ນຳເຂົາເຈົ້າ ຫຼືວ່າເຊົ່າກໍຢູ່ບໍ່ ໃຈຢາກຢູ່ປະມານນີ້. ແມ່ນ. ຢູ່ພີ້ແຫຼະ ເຖິງວ່າຊິມີບ່ອນຢູ່ບ່ອນເຊົາທີ່ດີເນາະ ຫຼືວ່າ ໂດຍ ມີດິນດອນຕອນຫຍ້າຫຼາຍກວ້າງແດ່ ໂດຍ ກໍບໍ່ຢູ່ ບໍ່ມັກປະມານນີ້ເນາະ. ແມ່ນ ບໍ່ມັກນະ. ນັ້ນແຫຼະເນາະ ເປັນແບບ ໂດຍ ຄືເຂົາເວົ້າຫັ້ນແຫຼະ ແບບຫຍັງເກາະ ແຄບ ຄັບທີ່ຢູ່ໄດ້ ຄັບທີ່ຢູ່ໄດ້ເນາະ ຄັບໃຈຢູ່ຍາກ ອັນນີ້ເພິ່ນເວົ້າອັນນີ້ ແມ່ນ ແມ່ນຄວາມຈິງ. ເພິ່ນມີລູກຈັກຄົນເກາະ? ເພິ່ນມີລູກປະມານຫ້າຄົນ. ກໍຫຼາຍເນາະ. ໂດຍ ແຕ່ແມ່ຂ້ອຍລາວເປັນຄົນກົກເດ້. ຄົນກົກບໍ່ນີ້? ແມ່ນ. ແລ້ວກະຄົນທີສອງກໍນ້າສາວ. ບັດຄົນທີ່ວ່າເພິ່ນເລືອກໄປຢູ່ແມ່ນເປັນລູກສາວຫຼ້າເນາະ. ແມ່ນ ເປັນລູກສາວຫຼ້າຂອງເພິ່ນ ແຕ່ວ່າລາວກໍບໍ່ໄດ້ມີຫຍັງເດ້ ຫາເຊົ້າກິນຄ່ຳຄືກັນ. ຕອນທີ່ວ່າເພິ່ນເສຍກະອ້າຍນ້ອງທຸກຄົນກະຮູ້ບໍ່? ກະຮູ້ ແຕ່ເພິ່ນກະມາຢູ່ ແຕ່ກະບໍ່ໄດ້ເບິດທຸກຄົນຫັ້ນນະ. ເພາະເພິ່ນກະອີກຄົນໜຶ່ງກະຢູ່ໄກຈັ່ງຊີ້ນະ ກະບໍ່ສາມາດມາໄດ້. ກະບໍ່ໄດ້ມີເລື່ອງແບບບາດໝາງອີ່ຫຍັງກັນເນາະ ພຽງແຕ່ວ່າເພິ່ນຢາກໄປຢູ່ພຸ້ນຊື່ໆເນາະ. ໂດຍ ແມ່ນ. ແບບວ່າເພິ່ນຢູ່ແລ້ວເພິ່ນມ່ວນ. ແມ່ນ. ເພິ່ນສະບາຍໃຈ ຢູ່ໃກ້ໝູ່ໃກ້ຄູ່ ປະມານນີ້. ໂດຍ. ເພາະວ່າລາວຢູ່ພຸ້ນແຕ່ແລກເດ້ ແບບວ່າລາວຢູ່ຫຼາຍປີແລ້ວນະ ແຕ່ເອົາງ່າຍໆກໍຄືຕັ້ງແຕ່ຂ້ອຍຍັງບໍ່ໄດ້ເກີດພຸ້ນແຫຼະເນາະ ເພິ່ນຢູ່ພຸ້ນນະ ແບບວ່າລາວຄຸ້ນເຄີຍຢູ່ພຸ້ນ ແບບລາວຢູ່ກັບລູກຢູ່ສະຫວັນພຸ້ນນະ ບັດແມ່ຂ້ອຍບັດຢູ່ບ້ານໂຄກພີ້ເນາະ. ເພິ່ນກໍເລີຍບໍ່ມັກ ລາວກໍເລີຍບໍ່ຢາກມາຢູ່ພີ້ແຕ່ແລກຢູ່ແລ້ວນະ ຄັນມາ ມາໄດ້ຢູ່ ແບບມາເອົາເຂົ້າເອົາຫຍັງແລ້ວກໍເມືອຈັ່ງຊີ້ຫັ້ນນະ. ໂດຍ ແບບເມືອເອົາເຂົ້າມາກິນນີ້ນະ. ຄືແບບວ່າ ຊິວ່າແນວໃດ ແບບແມ່ເຈົ້າແຫຼະມາຢູ່ນຳຜົວບໍ? ແມ່ນ ແມ່ຂ້ອຍແຫຼະແຕ່ງງານແລ້ວມາຢູ່ພີ້ເລີຍນະ. ແບບບໍ່ໄດ້ຢູ່ນຳພໍ່ນຳແມ່ລາວເລີຍ. ແຕ່ອີ່ແມ່ລາວກໍເວົ້າຢູ່ ຄັນແມ່ຢາກມາຢູ່ລາວກໍໃຫ້ຢູ່ຫັ້ນນະ. ແຕ່ວ່າລາວພັດບໍ່ຢາກຢູ່ ກໍເລີຍຕາມໃຈລາວ. ໂດຍ. ແລະ ຊິວ່າແນວໃດ ແບບວ່າ ແມ່ເຈົ້າກໍອອກເຮືອນ ແລ້ວກໍຄົນນັ້ນຄົນນີ້ກໍອອກເຮືອນໄປແລ້ວເນາະ. ແມ່ນໆ. ແລ້ວແບບວ່າກໍມາຢ້ຽມມາຢາມເພິ່ນຢູ່ບໍ່ລະ ແບບເພິ່ນທ່ຽວມາຢ້ຽມມາຢາມຢູ່ບໍ່? ເພິ່ນທ່ຽວມາເລື້ອຍ ທ່ຽວມາເລື້ອຍຢູ່. ແບບລ່າສຸດທີ່ກ່ອນລາວຊິເສຍນີ້ກໍມາເລື້ອຍ. ມາຢູ່ນຳແມ່ຂ້ອຍກໍ 2 ອາທິດ ລາວກໍໄດ້ເມືອນະ. ທີແລກຂ້ອຍກໍບໍ່ໄດ້ໃຫ້ລາວເມືອເດ້ ແຕ່ວ່າມັນຫ້າມບໍ່ໄດ້ເດ້ ບາງທີລາວກໍນ້ອຍໃຈອີ່ຫຍັງນະ ບໍ່ເວົ້າແບບຄຽດໃຫ້ເຮົາຫັ້ນນະ. ເລີຍແບບສົງສານລາວ ກໍເລີຍໃຫ້ລາວເມືອ. ໂອ້ ແບບສະໄຕແບບວ່າກໍໃຫຍ່ຢູ່ເນາະ ແຕ່ເພິ່ນກໍໃຈເພິ່ນກໍຍັງຢາກ ຄືແບບວ່າເດັກນ້ອຍເນາະ ປຽບກັບເດັກນ້ອຍປະມານນີ້. ໂດຍ. ກໍຄືຄັນບໍ່ໄດ້ດັ່ງໃຈເພິ່ນກໍຈະງຽບວ່າຈັ່ງຊີ້. ໂດຍ. ແລະດູຕົນເພິ່ນບັດນີ້. ແມ່ນ. ແບບວ່າເພິ່ນຢູ່ແລ້ວຄືບໍ່ມີຄວາມສຸກ ບໍ່ສະບາຍໃຈປະມານນີ້. ແມ່ນໆ ບໍ່ສະບາຍໃຈເພິ່ນຫັ້ນນະ ກໍເລີຍບໍ່ຢາກໃຫ້ຢູ່. ອັນນັ້ນສຳລັບເລື່ອງຂອງແມ່ເຖົ້າເພິ່ນເນາະ ວ່າສາເຫດທີ່ເປັນຫຍັງຕ້ອງໄປຢູ່ພຸ້ນເນາະ ທັງໆທີ່ວ່າລູກເຕົ້າມີ. ໂດຍ. ສະຫຼຸບສັ້ນໆ ກໍຄືເພິ່ນມັກ ເພິ່ນຢາກຢູ່ ກະບໍ່ເປັນຫຍັງເນາະ ເພິ່ນກະໄປດີແລ້ວຕອນນີ້ເນາະ. ໂດຍ ແມ່ນແລ້ວ. ກໍມີແຕ່ວ່າທາງເຮົາກະໃຊ້ຊີວິດຕໍ່ໄປ ຜູ້ຢູ່ກະສູ້ຕໍ່ເນາະ. ໂດຍ. ໂດຍ ເປັນແນວໃດກະທາງສາວບຸນປຽງກະຊິຂໍອະນຸຍາດເນາະ ມອບເງິນໃຫ້ທາງສາວເຄດກ່ອນເນາະ ພໍໄດ້ຊື້ຢູ່ຊື້ກິນເນາະ ສາວເຄດ. ໂດຍ. ໃນລະຫວ່າງທີ່ວ່າມາຢູ່ບ້ານວ່າຊັ້ນຊະເນາະ ເພາະວ່າຍັງບໍ່ທັນໄດ້ເຮັດວຽກເຮັດງານ. ໂດຍ. ກໍເປັນທາງຜູ້ໃຫຍ່ໃຈດີເນາະ ທີ່ວ່າເພິ່ນຢູ່ທາງອາເມລິກາເນາະ ເພິ່ນກໍໄດ້ເຫັນທາງສາວເຄດ ຊິວ່າເປີດຄລິບໃໝ່ວ່າຊັ້ນຊະ ແລ້ວກໍ ໂດຍ ເພິ່ນກໍເຂົ້າໄປຟັງເລື່ອງລາວ ແລະ ທີນີ້ເພິ່ນກໍເລີຍວ່າມີນ້ຳຈິດນ້ຳໃຈເນາະ ຢາກຊ່ວຍເຫຼືອ ພໍໄດ້ໄວ້ໃຊ້ໄວ້ຈ່າຍເນາະ ແມ່ນລະຫວາ? ໂດຍ. ຫຼືວ່າມີລະບໍ່ເງິນໃຊ້ເງິນຈ່າຍ? ບໍ່. ເນາະ ເວົ້າຫຍອກເພິ່ນ ໂອເຄ ເປັນຈຳນວນເງິນ 200 ດອນເນາະ ສາວເຄດ. ໂດຍ. ກະເອົາມາເປັນທີ່ຮຽບຮ້ອຍແລ້ວ ກະຊິຂໍອະນຸຍາດມອບເງິນໃຫ້ທາງສາວເຄດເພິ່ນເລີຍ. ສາວເຄດ ຮັບ. ໂດຍ ຂອບໃຈເດີ. ໂດຍ. ໂອ້ຍ ຫິວ. ຖືໄວ້. ເປັນແນວໃດຄວາມຮູ້ສຶກບາດນີ້? ໂດຍ ຂອບໃຈເດີ. ຂອບອົກຂອບໃຈຫຼາຍໆເນາະ ຄົນທີ່ໃຫ້ກໍຂໍໃຫ້ລ່ຳຂໍໃຫ້ລວຍ ບໍ່ໃຫ້ຊ່ວຍຈັກເທື່ອ ໃຫ້ໄດ້ ໃຫ້ມາສ່ຳນີ້ກໍໃຫ້ກັບຄືນເຈົ້າໃຫ້ຫຼາຍກວ່າເກົ່າເນາະ. ໂດຍ. ເບິດບໍ່? ຂໍໃຫ້ສຸຂະພາບແຂງແຮງ. ດີໃຈແຮງ. ໂດຍ ດີໃຈ ດີໃຈແຮງເນາະ ຈັ່ງວ່າແບບຄ້າງໆຄາໆຢູ່ເນາະ. ໂດຍ ແມ່ນແລ້ວ. ກະຮອດມືເພິ່ນເປັນທີ່ຮຽບຮ້ອຍແລ້ວເນາະ ກະດີມົກດີໃຈເພິ່ນວ່າ ວ່າຊັ້ນ. ໂດຍ. ດີໃຈຕິ? ດີໃຈແຮງ. ໂດຍ. ກຸ້ມດົນບໍ່ສ່ຳນີ້? ກະຊິດົນຢູ່ຫັ້ນແຫຼະເນາະ ມາຢູ່ບ້ານເຮົາເນາະ. ໂດຍ. ເປັນນ້ຳຈິດນ້ຳໃຈເພິ່ນ ເພິ່ນກະຢູ່ໄກເນາະ. ໂດຍ. ເຖິງວ່າເພິ່ນຈະຢູ່ໄກສ່ຳໃດ ແຕ່ວ່າເພິ່ນກະຖືວ່າໃຈດີເນາະ ຊ່ອຍແບບຂ້າມນ້ຳຂ້າມອີ່ຫຍັງມາຈາກໄກແມ່ນບໍ່? ໂດຍ. ກະເຄີຍໄດ້ແບບດຸຢູ່ບໍ່ ສາວເຄດ ແບບວ່າມີຄົນມາຊ່ວຍເຫຼືອດຸຢູ່ບໍ່? ກະບໍ່ໄດ໋. ໂດຍ. ກະຖືວ່າອ້າຍເພິ່ນຊ່ວຍເປັນຄົນແລກເນາະ ທີ່ວ່າແບບບໍ່ຮູ້ຈັກກັນປະມານນີ້ ແມ່ນບໍ່? ໂດຍ. ຄົນບໍ່ຮູ້ຈັກກັນ ກະກ້າເວົ້າເລີຍວ່າແບບບໍ່ຮູ້ຈັກກັນເນາະ ເພາະວ່າເພິ່ນບໍ່ທັນໄດ້ຄຸຍກັບເຈົ້າເລີຍ. ອໍ. ໂດຍໆໆ. ອັນນີ້ບໍ່ເຄີຍຄຸຍກັບເຈົ້າເລີຍເດີ. ອໍ. ເພິ່ນເຫັນເຈົ້າແລ້ວເພິ່ນກໍຮູ້ສຶກວ່າຢາກຊ່ວຍປະມານນີ້. ໂດຍໆໆ. ເພາະວ່າກໍຍັງບໍ່ທັນມີທີ່ເພິ່ງພາທີ່ມັນ ຊິວ່າໃດ ຖາວອນເນາະ. ໂດຍໆ. ເພາະວ່າເພິ່ນຍັງໂສດຕອນນີ້. ໝາຍເຖິງວ່າຍັງບໍ່ທັນມີຄອບຄົວເປັນຕົວເປັນຕົນ. ໂດຍ. ກໍເລີຍວ່າຊ່ອຍເພິ່ນພໍໄດ້ອັນຊື້ຢູ່ຊື້ກິນໃນການແບບຢູ່ບ້ານນີ້ເນາະ ຫຼືວ່າ ໂດຍ ຮັກສາຕົວເອງນີ້ແຫຼະ. ໂດຍ. ໂດຍ ຈັ່ງໃດກໍຂອບໃຈອ້າຍເພິ່ນເດີ ທີ່ເອົາເງິນມາໃຫ້ສາວເຄດເນາະ. ເຖິງຊິບໍ່ໄດ້ຮູ້ຈັກກັນ ກະຂອບໃຈນ້ຳຈິດນ້ຳໃຈນຳອ້າຍເພິ່ນແຫຼະ. ໂດຍ ຂອບໃຈເພິ່ນຫຼາຍໆ. ໂດຍ. ໂດຍ. ກະປະມານນີ້ເນາະທຸກຄົນ. ກໍຖືວ່າເອົາເງິນເອົາຄຳໃຫ້ເພິ່ນໄປຕຽມຮ້ອຍສອງ ຊິວ່າໄດ້ 4 ລ້ານເນາະ ເປັນ 200 ດອນເນາະ ສາວເຄດ. ໂດຍ. ໄດ້ ຄິດວ່າໄດ້ເງິນນີ້ໄປແລ້ວຊິ ແບບວ່າໃຊ້ຄ່າຫືດຄ່າຢານີ້ເຫຼືອບໍ່? ອາດຊິເຫຼືອຢູ່. ເຮົາໄປແບບໃສ່ຢານີ້ມື້ ເປັນມື້ບໍ່ ສາວເຄດ ຫຼືເປັນແບບໃດ? ເປັນມື້ ມື້ໜຶ່ງປະມານ 3 ແສນ. ໂອ້ ເຂົາເຈົ້າໃຫ້ໄປໃສ່ຈັກມື້? ຂ້ອຍໃສ່ມື້ທີສາມເດ້ ສາມມື້ ເຂົາເຈົ້າໃຫ້ໃສ່ສາມມື້. ຖ້າວ່າບໍ່ເຊົາກະຖ້າຟັງເບິ່ງວ່າເພິ່ນຊິໃຫ້ໃສ່ອີກບໍ່ ຫຼືວ່າແນວໃດຫັ້ນນະ. ໂດຍ. ແບບວ່າມີໂລກປະຈຳໂຕບໍ່ ອັນນີ້ແບບ ຫຼືວ່າແນວໃດ? ບໍ່ ຂ້ອຍກໍບໍ່ໄດ້ເຄີຍເປັນຈັກເທື່ອໃດ ຫາກໍເຄີຍເປັນດຽວນີ້. ແຕ່ກີ້ກໍເປັນ ແຕ່ກີ້ເປັນກະເພາະ ແຕ່ກີ້ນະ ແບບເປັນກະເພາະລຳໄສ້ນະ ແຕ່ວ່າມັນກໍບໍ່ໄດ້ຄ່ອຍເຈັບແລ້ວເດ້. ໂດຍ ຖ້າເຮົາບໍ່ກິນເຜັດບໍ່ກິນຫຍັງ ມັນກໍບໍ່ເຈັບດອກ ກະເພາະລຳໄສ້ຫະ. ໂດຍ ແບບບໍ່ໄດ້ມີວ່າໂລກປະຈຳໂຕເປັນຫັ້ນເປັນນີ້ເນາະ ມີແຕ່ອັນນີ້ ໂດຍ ເຈັບອ່ອນໆແອດຊື່ ໆ. ແມ່ນ. ໂດຍ ແນວໃດກໍໃຫ້ດີໃຫ້ເຊົາໄວໆເນາະ. ໂດຍ ສູ້ໆ ເປັນກຳລັງແຮງໃຈໃຫ້. ໂດຍ ທາງອ້າຍເພິ່ນກໍເປັນກຳລັງໃຈໃຫ້ຄືກັນ. ໂດຍ ມື້ນີ້ເພິ່ນເຫັນຮອຍຍິ້ມເຈົ້າ ເພິ່ນກໍຄືຊິດີມົກດີໃຈເນາະ ທີ່ວ່າສາມາດແບບວ່າຊ່ວຍເຫຼືອ ຫຼືວ່າແບ່ງປັນຮອຍຍິ້ມໃຫ້ເຈົ້າ. ໂດຍ ຂອບໃຈຄືກັນ. ໂອເຄ ສຳລັບຄລິບນີ້ທາງສາວບຸນປຽງ ແລະ ສາວເຄດກະມີແຕ່ຊິໄດ້ໂອ້ລົມກັນປະມານນີ້ກ່ອນເນາະ. ໂດຍ ມື້ໜ້າມື້ໃນກະທາງເຮົາກະຊິໄດ້ມາຫາເພິ່ນໃໝ່ ຖ້າວ່າມີວຽກມີງານເນາະ. ໂດຍ ໂອເຄ ສະບາຍດີ. ໂດຍ ສະບາຍດີ.